ໃນວັນທີ 26 ເມສາ 2025 ກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ຈັດງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກປະຈຳປີ 2025. ງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກປະຈຳປີ 2025 ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານນາງ ຈັນສຸກ ແສງພະຈັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ຜູ້ຊີ້ນຳກົມຊັບສິນທາງປັນຍາ, ມີທ່ານຮອງປະທານອົງການຮ່ວມມືສາກົນຂອງສາທາລະນະລັດເກົາຫຼີ ຫຼື ກອຍກາ, ຜູ້ປະກອບການ ແລະ ພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ງານສະເຫຼີມສະຫຼອງຄັ້ງນີ້ຈັດກິດຈະກຳທີ່ສົນທະນາຫົວຂໍ້ ສິດຂອງສິລະປິນຕໍ່ຜົນງານເພງ, ການນຳສະເໜີກ່ຽວກັບການສ້າງຕັ້ງອົງການລິຂະສິດລວມໝູ່ ແລະ ຊົມການສະແດງສິລະປະທີ່ຕິດພັນກັບຫົວຂໍ້ຂອງງານນີ້. ບັນດາກິດຈະກຳຕ່າງໆ ແມ່ນເພື່ອເຜີຍແຜ່ວຽກງານຊັບສິນທາງປັນຍາໃຫ້ແກ່ສາທາລະນະຊົນ, ໂດຍສະເພາະບັນດານັກປະພັນສິລະປິນຂອງລາວ, ເພື່ອໃຫ້ເຫັນເຖິງຄວາມສຳຄັນຂອງການນຳໃຊ້ຊັບສິນທາງປັນຍາໃນການປົກປ້ອງຜົນງານລິຂະສິດ ແລະ ການສ້າງມູນຄ່າທາງເສດຖະກິດໃຫ້ແກ່ຜົນງານຜູ້ປະດິດແຕ່ງ. ສະນັ້ນ, ຜູ້ເຂົ້າຮ່ວມພາຍໃນງານໄດ້ຄວາມຮູ້ ຄວາມເຂົ້າໃຈໃນເວທີສົນທະນາກ່ຽວກັບຊັບສິນທາງປັນຍາ, ດ້ານວຽກງານລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຕໍ່ຜົນງານທາງດ້ານດົນຕີ, ເພື່ອກ້າວໄປເຖິງການກະກຽມຕັ້ງອົງການລິຂະສິດແບບລວມໝູ່ຂອງປະເທດເຮົາ. ງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກ 26 ເມສາ ປະຈຳປີ 2025 ພາຍໃຕ້ຄຳຂວັນທີ່ວ່າ ຊັບສິນທາງປັນຍາ ແລະ ດົນຕີ ເພີດເພີນໄປກັບຈັງຫວະຂອງຊັບສິນທາງປັນຍາ. ໂອກາດນີ້, ທ່ານນາງ ຈັນສຸກ ແສງພະຈັນ ຮອງລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ ໄດ້ກ່າວວ່າ, ນັບແຕ່ ສປປ ລາວ ໄດ້ເຂົ້າເປັນສະມາຊິກອົງການຊັບສິນທາງປັນຍາໂລກ ເລີ່ມແຕ່ປີ 1995 ເປັນຕົ້ນມາ, ໃນປີ 2025 ສປປ ລາວ ໄດ້ພ້ອມກັບບັນດາປະເທດສະມາຊິກອົງການຊັບສິນທາງປັນຍາໂລກ ພ້ອມກັນຈັດການສະເຫຼີມສະຫຼອງວັນດັ່ງກ່າວຂຶ້ນ. ງານສະເຫຼີມສະຫຼອງວັນຊັບສິນທາງປັນຍາໂລກນີ້ແມ່ນເພື່ອສ້າງຈິດສຳນຶກໃຫ້ແກ່ສັງຄົມ ເຂົ້າໃຈພາລະບົດບາດ ແລະ ຄວາມສຳຄັນຂອງວຽກງານຊັບສິນທາງປັນຍາຕໍ່ການພັດທະນາເສດຖະກິດສັງຄົມ. ພ້ອມນັ້ນ, ຍັງເປັນການສະແດງຄວາມເຄົາລົບ ແລະ ຄວາມຍ້ອງຍໍສັນລະເສີນຕໍ່ຜົນງານ ແລະ ພູມປັນຍາຂອງບັນດານັກຄົ້ນຄວ້າ, ນັກປະດິດສ້າງ ແລະ ນັກປະດິດຄິດແຕ່ງ ເພື່ອຊຸກຍູ້ສົ່ງເສີມການພັດທະນາຂອງມວນມະນຸດ, ການຄົ້ນຄວ້າພັດທະນາ ແລະ ການຖ່າຍທອດເຕັກໂນໂລຊີຈາກປະເທດທີ່ພັດທະນາແລ້ວໄປສູ່ບັນດາປະເທດທີ່ກຳລັງພັດທະນາອີກດ້ວຍ.